ໃນວັນທີ 28 ຕຸລາ 2025, ພົນຈັດຕະວາ ຄອນສະຫວັນ ສົມພາໄຊ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ພ້ອມຄະນະ ເຂົ້າຮ່ວມຊົມການສະແດງສິລະປະຟ້ອນຕຸກກະຕານ້ຳ ຂອງໂຮງລະຄອນຕຸກກະຕາຫວຽດນາມ ທີ່ໂຮງກາຍະສິນລາວ, ມີຕາງໜ້າການນຳຫ້ອງວ່າການສູນກາງພັກ, ຄະນະພົວພັນຕ່າງປະເທດສູນກາງພັກ ແລະ ແຂກຖືກເຊີນ ຕະຫຼອດຮອດນັກຮຽນນັກສຶກສາເຂົ້າຮ່ວມ. ໃນທ່າມກາງບັນຍາກາດທີ່ທົ່ວປວງຊົນທັງຊາດລາວກະກຽມສະເຫຼີມສະຫຼອງວັນຊາດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, 2 ທັນວາ 1975 ຫາ 2 ທັນວາ 2025, ສະຖານທູດຫວຽດນາມປະຈຳລາວໄດ້ສົມທົບກັບກະຊວງວັດທະນະທຳ ແລະ ທ່ອງທ່ຽວລາວ, ສູນວັດທະນະທຳຫວຽດນາມປະຈຳລາວ ແລະ ໂຮງລະຄອນຕຸກກະຕາຫວຽດນາມ ເປັນກຽດຈັດສະແດງສິລະປະຟ້ອນຕຸກກະຕານ້ຳ ໃນວົງຄະນະຍາດຊາວຫວຽດນາມຢູ່ລາວ, ພະນັກງານ, ລັດຖະກອນ ແລະ ປະຊາຊົນລາວບັນດາເຜົ່າຢູ່ນະຄອນຫຼວງວຽງຈັນໄດ້ຮັບຊົມ. ການສະແດງໃນຄັ້ງນີ້ ບໍ່ພຽງແຕ່ເປັນການສະແດງສິລະປະເທົ່ານັ້ນ, ແຕ່ຍັງເປັນຂົວຕໍ່ຂອງການແລກປ່ຽນວັດທະນະທຳ, ສະແດງໃຫ້ເຫັນເຖິງຄວາມຮັກແພງໃກ້ຊິດສະໜິດແໜ້ນ ລະຫວ່າງປະຊາຊົນສອງຊາດ ຫວຽດນາມ-ລາວ, ເຊິ່ງສະແດງໃຫ້ເຫັນເຖິງຄວາມມີຊີວິດຊີວາທາງດ້ານວັດທະນະທຳຂອງຊາດ, ບົດບາດອັນສຳຄັນຂອງວັດທະນະທຳໃນການເພີ່ມທະວີສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດພວກເຮົາເຂົ້າສູ່ລົງເລິກ.